ນ້ອງຈະຄິດຮອດຊ່ວງທີ່ນ້ອຍທີ່ສຸດກໍຄືປະມານ 6-7 ປີ, ຕອນນັ້ນກໍຍັງຫຼິ້ນຂອງຈຳປາຢູ່ເນາະ. ກໍໄດ້ຫຼິ້ນເຄື່ອງຈຳປາອີ່ຫຍັງນຳກັນຫັ້ນແຫຼະ ກັບໝູ່ຫຼາຍໆຄົນ. ເຮົາຄິດຮອດຊ່ວງໄປຫຼິ້ນກັບຄອບຄົວ. ກໍຄືກັນ ໄປຫຼິ້ນນຳຄອບຄົວ. ມ.ປາຍ ບໍ່ຕ້ອງຄິດຫຍັງຫຼາຍ, ຕື່ນເຊົ້າມາໄປຮຽນ, ໂຕນຮຽນ, ໄປຕີໜຸກ ແລ້ວກໍຈົບ. ຊ່ວງທີ່ຢູ່ກັບຄອບຄົວ, ທີ່ຢູ່ກັບພໍ່ແມ່ ແລ້ວກະຄືຊ່ວງທີ່ຂໍເງິນພໍ່ແມ່. ຄິດຕອນພໍ່ແມ່ພາໄປຫຼິ້ນ. ຮູ້ສຶກຄິດຮອດແບບຕອນຍັງນ້ອຍໄປຫຼິ້ນກັບຄອບຄົວ, ພໍໃຫຍ່ຂຶ້ນມາແລ້ວແບບບໍ່ໄດ້ມີໂອກາດໄປຫຼິ້ນແບບນັ້ນ. ຮອດຕອນແບບໄປທ່ຽວກັບພໍ່ແມ່, ແບບເວລາໃຫຍ່ມາເຮົາກໍແບບ ພໍ່ແມ່ເພິ່ນໄປເຮັດວຽກຕ່າງແຂວງ ເຮົາບໍ່ໄດ້ໄປຊີ້ນະ. ໄປຫຼິ້ນນຳໝູ່ເນາະ. ແມ່ນ ພໍ່ແມ່ນຳຫາ. ຄິດຮອດຕອນໄປໂຮງຮຽນ ໄປຫຼິ້ນນຳໝູ່ ຄືແບບຕອນມີຜູ້ບ່າວຕອນນັ້ນ. ຄິດຮອດຕອນຍັງນ້ອຍ ເພາະວ່າໄດ້ໃຊ້ຊີວິດກັບຄອບຄົວຫຼາຍ, ເພາະວ່າດຽວນີ້ເຮົາໃຫຍ່ແລ້ວເນາະ, ເຮົາກໍແບບຢູ່ໄກບ້ານຊີ້ນະ, ເພາະວ່າເປັນເດັກຕ່າງແຂວງເດ້. ຄິດຮອດຕອນທີ່ວ່າ ຕອນກ່ອນເຮົາໄປໂຮງຮຽນ ເຮົາຕ້ອງແອວພໍ່ແມ່ໄປຊື້ຂະໜົມ. ຕອນເຮົາກຳລັງເປັນໄຂ້ຢູ່ ກໍພໍ່ແມ່ເນາະ ມານອນກອດ ແລ້ວກໍມາຄອຍແບບເທກແຄຢ່າງດີຫັ້ນນະ. ຮອດຕອນທີ່ຍັງຮຽນຢູ່ປະຖົມເນາະ ກະຊິເປັນ ປ.5 ແລ້ວ ທີ່ວ່າໄດ້ຢູ່ກັບໝູ່ຫຼາຍໆຄົນ. ຕອນຢູ່ປະຖົມ ເພາະຕອນນັ້ນໄດ້ຖືກຮັບເລືອກໃຫ້ໄປເສັງນັກຮຽນເກັ່ງວິຊາເລກ. ແລ້ວເຈົ້າເດ ຄິດຮອດຊ່ວງໃດ? ຢ່າລືມຄອມເມັນຫຼິ້ນນຳກັນເດີ.